ວັນທີ 12 ມັງກອນ 2026 ກອງພັນ 407 ກອງພົນທີ 3 ໄດ້ຈັດພິທີມອບຮັບໜ້າທີ່ລະຫວ່າງຫົວໜ້າການເມືອງ, ຫົວໜ້າການທະຫານ ກອງພັນ 407 ຜູ້ເກົ່າ ແລະ ຜູ້ໃໝ່ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ຄຳຕັນ ແສງມາລາພອນ ຄະນະປະຈຳພັກກອງພົນ, ຫົວໜ້າຫ້ອງການເມືອງກອງພົນທີ 3, ມີພະແນກການກ່ຽວຂ້ອງ ແລະ ພະນັກງານຫຼັກແຫຼ່ງພາຍໃນກອງພັນ 407 ເຂົ້າຮ່ວມ. ໃນພິທີໄດ້ຮັບຟັງບົດລາຍງານການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານໃນຂົງເຂດຄວາມຮັບຜິດຊອບໂດຍຫຍໍ້ ຜ່ານການຊີ້ນຳນຳພາ ແລະ ຈັດຕັ້ງປະຕິບັດໜ້າທີ່ວຽກງານຕະຫຼອດໄລຍະຜ່ານມາ ເປັນຕົ້ນແມ່ນການປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ການຝຶກແອບຮ່ຳຮຽນ, ການປັບປຸງກໍ່ສ້າງກົມກອງ, ປັບປຸງກໍ່ສ້າງກຳລັງ, ການປັບປຸງກໍ່ສ້າງພັກພະນັກງານໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະເທດຊາດ, ມີຄວາມອຸ່ນອຽນທຸ່ນທ່ຽງ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງສູງ, ການເພີ່ມພູນຜະລິດຜົນແກ້ໄຂຊີວິດການເປັນຢູ່ຂອງກົມກອງຕະຫຼອດໄລຍະຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ຈາກນັ້ນກໍໄດ້ລົງນາມເຊັນບົດບັນທຶກການມອບຮັບໜ້າທີ່ລະຫວ່າງສະຫາຍພັນໂທ ພອນພະຈັນ ບົວທະວິນ ຫົວໜ້າການເມືອງກອງພັນ 407 ຜູ້ເກົ່າ, ມອບໃຫ້ສະຫາຍພັນໂທ ຈັນທະວົງ ໄພວັນທອນ ຫົວໜ້າການເມືອງກອງພັນ 407 ຜູ້ໃໝ່ ແລະ ລະຫວ່າງສະຫາຍພັນໂທ ອ້ວນ ທຳມະອິນທາ ຫົວໜ້າການທະຫານກອງພັນ 407 ຜູ້ເກົ່າ, ມອບໃຫ້ສະຫາຍພັນໂທ ສົມລິດ ສຸກວິໄລ ຫົວໜ້າການທະຫານກອງພັນ 407 ຜູ້ໃໝ່. ໂອກາດນີ້ ສະຫາຍພັນເອກ ຄຳຕັນ ແສງມາລາພອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຫົວໜ້າການເມືອງ ແລະ ຫົວໜ້າການທະຫານຜູ້ເກົ່າ ທີ່ໄດ້ສຸມສະຕິປັນຍາ, ຄວາມຮູ້ຄວາມສາມາດຂອງຕົນ ເຂົ້າໃນການຊີ້ນຳນຳພາວຽກງານດ້ານຕ່າງໆ ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ສະຫາຍທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ ຕາມພາລະບົດບາດຂອງຕົນ ດ້ວຍຄວາມຮັບຜິດຊອບສູງ, ເພີ່ມທະວີບົດບາດການນຳພາຊີ້ນຳ, ຮັດແໜ້ນຄວາມສາມັກຄີເປັນປຶກແຜ່ນແໜ້ນໜາ, ມີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ເຮັດວຽກເປັນໝູ່ຄະນະ, ປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງ.